ວັນທີ 13 ມີນາ 2026 ນີ້, ຄະນະກຳມະການປົກຄອງເມືອງຊຳເໜືອ ຈັດພິທີປະກາດການສ້າງຕັ້ງຕາແສງຊຳເໜືອ ຢູ່ທີ່ຕຶກຫ້ອງວ່າການປົກຄອງເມືອງຊຳເໜືອຫຼັງເກົ່າ, ໂດຍການເຂົ້າຮ່ວມຂອງທ່ານ ພຸດພັນ ແກ້ວບົງໄຊ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຫົວພັນ, ທ່ານ ຄວັນປະພັນ ເຮືອງສີຈັນທອງ ຮອງເລຂາພັກແຂວງ, ປະທານສະພາປະຊາຊົນແຂວງ, ທ່ານ ຫົງທອງ ຈັນທະຈິດ ກຳມະການປະຈຳພັກແຂວງ, ເລຂາພັກເມືອງຊຳເໜືອ, ມີບັນດາທ່ານການນຳແຂວງ, ການນຳ 10 ເມືອງ, ຄະນະອົງການປົກຄອງບ້ານອ້ອມຂ້າງ, ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງພາຍໃນເມືອງເຂົ້າຮ່ວມ. ທ່ານ ບຸນລົມ ສີເມືອງບົງ ປະທານຄະນະກຳມະການປົກຄອງເມືອງຊຳເໜືອ ໄດ້ໃຫ້ຮູ້ວ່າ ຕາແສງເມືອງຊຳ ເມືອງຊຳເໜືອ ເຊິ່ງເປັນຕາແສງທີ່ໄດ້ຮັບການສ້າງຕັ້ງຂຶ້ນເປັນຕາແສງທຳອິດຂອງແຂວງຫົວພັນ ແລະ ເປັນຕາແສງໜຶ່ງທີ່ຂຶ້ນກັບອົງການປົກຄອງເມືອງຊຳເໜືອ, ມີທີ່ຕັ້ງຢູ່ສຳນັກງານບ້ານທາດເມືອງ ເມືອງຊຳເໜືອ, ທິດເໜືອມີເຂດແດນຕິດກັບຕາແສງຫົວຊຽງ, ທິດໃຕ້ຕິດກັບຕາແສງລ່ອງແວ່ນ, ທິດຕາເວັນອອກຕິດກັບເມືອງວຽງໄຊ, ທິດຕາເວັນຕົກຕິດກັບຕາແສງລ່ອງຮາມ ແລະ ຕາແສງສະເຫຼີຍ ເມືອງຊຳເໜືອ, ມີເນື້ອທີ່ທັງໝົດ 28,829 ກວ່າເຮັກຕາ, 2,862 ກວ່າກິໂລຕາແມັດ, ກວມເອົາສອງກຸ່ມບ້ານ ຄື ກຸ່ມເທດສະບານ ແລະ ກຸ່ມຜາປັດ, ລວມມີ 27 ບ້ານ, ໂດຍມີຄະນະອົງການປົກຄອງບ້ານ 117 ທ່ານ, ຍິງ 15 ທ່ານ, ມີໜ່ວຍພັກບ້ານ 24 ໜ່ວຍ, ມີຄະນະໜ່ວຍພັກທັງໝົດ 70 ສະຫາຍ, ຍິງ 15 ສະຫາຍ, ມີສະມາຊິກພັກທັງໝົດ 1,023 ສະຫາຍ, ມີພົນລະເມືອງທັງໝົດ 27,561 ຄົນ, ຍິງ 13,663 ຄົນ, ມີ 5,117 ຄອບຄົວ, ມີ 4,856 ຫຼັງຄາເຮືອນ, ປະກອບມີຫຼາຍເຜົ່າຄື ເຜົ່າລາວ, ເຜົ່າມົ້ງ, ເຜົ່າໄຕ, ເຜົ່າກຶມມຸ, ເຜົ່າພອງ, ເຜົ່າຈີນ, ເຜົ່າມ້ອຍ ແລະ ເຜົ່າອິວມຽນ. ການສ້າງຕັ້ງຕາແສງກໍເພື່ອເປັນການຈັດລະບົບການບໍລິຫານລັດ ແລະ ການປົກຄອງຂອງລັດໃຫ້ເປັນການບໍລິຫານລັດ ໂດຍພະນັກງານສັງກັດເປັນຜູ້ບໍລິຫານໂດຍກົງ, ເຮັດໃຫ້ລະບົບການເມືອງຢູ່ຂັ້ນຕາແສງ ແລະ ຊຸມຊົນບ້ານມີຄວາມເຂັ້ມແຂງໜັກແໜ້ນ, ເປັນເຈົ້າການນຳພາປະຕິບັດແນວທາງນະໂຍບາຍຂອງພັກ, ແຜນພັດທະນາເສດຖະກິດສັງຄົມຢູ່ຮາກຖານເປັນຕົ້ນ, ການແກ້ໄຂຄວາມທຸກຍາກ, ຄວາມບໍ່ສະເໝີພາບ, ຄວາມບໍ່ຍຸຕິທຳ ແລະ ສະພາບຫຍໍ້ທໍ້ຕ່າງໆໃນສັງຄົມ, ຊຶ່ງເປັນປັດໄຈພື້ນຖານເພື່ອຮັບປະກັນການມີສະຖຽນລະພາບທາງດ້ານການເມືອງ ແລະ ຄວາມສະຫງົບເປັນລະບຽບຮຽບຮ້ອຍໃນສັງຄົມ, ກໍຄືຄວາມໝັ້ນຄົງຂອງລະບອບປະຊາທິປະໄຕປະຊາຊົນລາວ ຕາມທິດສັງຄົມນິຍົມ, ເຮັດໃຫ້ຕາແສງມີຄວາມເຂັ້ມແຂງໜັກແໜ້ນ, ສາມາດປົກປັກຮັກສາ ແລະ ສ້າງສາພັດທະນາເຮືອນຊານບ້ານຊ່ອງ, ສ້າງເສດຖະກິດເພື່ອແກ້ໄຂຄວາມທຸກຍາກຢູ່ໃນເຂດຕາແສງໃຫ້ນັບມື້ດີຂຶ້ນ. ໂອກາດນີ້ໄດ້ແຕ່ງຕັ້ງທ່ານ ສົມບູນ ສີສົມພອນ ເປັນປະທານຄະນະກຳມະການປົກຄອງຕາແສງເມືອງຊຳ, ທ່ານ ນາງ ໄມຈັນ ສົມບູນ ແລະ ທ່ານ ພັນໂທ ເມກ ອິນທະໄຊ ເປັນຮອງປະທານຄະນະກຳມະການປົກຄອງຕາແສງເມືອງຊຳ, ແຕ່ງຕັ້ງທ່ານ ເພັດສະໝອນ ແກ້ວບຸນເຮືອງ ເປັນຫົວໜ້າໜ່ວຍງານບໍລິຫານການປົກຄອງ, ທ່ານ ນາງ ແຕງພອນ ອ່ອນກຸແກ້ວ ເປັນຫົວໜ້າໜ່ວຍງານພັກອົງການຈັດຕັ້ງມະຫາຊົນ, ທ່ານ ນາງ ຫວນຄຳ ຜຸຍມະນີ ເປັນຫົວໜ້າໜ່ວຍງານເສດຖະກິດການເງິນ, ທ່ານ ນາງ ໝັ້ນ ໄຊຍະມົນດີ ເປັນຫົວໜ້າໜ່ວຍງານວັດທະນະທຳສັງຄົມ ແລະ ທ່ານ ພັນໂທ ຄຳເປີງ ແສນບຸນທອງ ເປັນຫົວໜ້າໜ່ວຍງານປ້ອງກັນຊາດ ປ້ອງກັນຄວາມສະຫງົບ.